ສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ລົງເຄື່ອນໄຫວຊຸກຍູ້ວຽກງານພະລາທິການຢູ່ກອງພົນທີ 2 ໃນວັນທີ 15 ເດືອນພຶດສະພານີ້, ໂດຍມີສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 2, ມີຄະນະຫ້ອງ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນເອກ ບຸນກຳ ພິມພົງພັນ ຫົວໜ້າຫ້ອງພະລາທິການກອງພົນທີ 2 ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານພະລາທິການຢູ່ກອງພົນທີ 2 ຍົກໃຫ້ເຫັນຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ ເປັນຕົ້ນແມ່ນຮັບປະກັນທາງດ້ານຊີວິດການເປັນຢູ່, ການຜະລິດທຸລະກິດສ້າງແຫຼ່ງລາຍຮັບ ແລະ ວຽກງານປັບປຸງກໍ່ສ້າງກົມກອງໃຫ້ມີຄວາມແໜ້ນໜາຖາວອນ. ໂອກາດນີ້ ສະຫາຍ ພົນຈັດຕະວາ ວົງສັກ ສີພັນດອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ກົມກອງສ້າງມາໄດ້ໄລຍະຜ່ານມາ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາຕ້ອງເອົາໃຈໃສ່ສືບຕໍ່ເຄື່ອນໄຫວສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມກຳແໜ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ຕິດພັນສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ປັບປຸງກໍ່ສ້າງວຽກງານພະລາທິການ, ແກ້ໄຂຊີວິດການເປັນຢູ່, ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງກັບສະພາບຄວາມເປັນຈິງ, ເຮັດວຽກແບບມີຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີຄວາມສາມັກຄີພາຍໃນເປັນປຶກແຜ່ນ, ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບໃຫ້ເຂັ້ມງວດ, ປັບປຸງກໍ່ສ້າງກົມກອງໃຫ້ໜັກແໜ້ນ, ມີຄວາມຮັບຜິດຊອບໃນການປົກປັກຮັກສາ, ສ້ອມແປງບູລະນະອາຄານສະຖານທີ່, ຄຸ້ມຄອງໃຫ້ຖືກຕ້ອງຕາມຂໍ້ກຳນົດ, ນຳໃຊ້ໃຫ້ມີປະສິດທິຜົນສູງ. ໄປຄຽງຄູ່ກັບການປະຕິບັດຕາມທິດສີ່ປູກສີ່ລ້ຽງຂອງກົມໃຫຍ່ພະລາທິການກອງທັບວາງອອກ, ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ພ້ອມກັນສ້າງລາຍຮັບຂອງກົມກອງດ້ວຍການປູກການລ້ຽງ, ມີວິໄສທັດໃນການນຳໃຊ້ທ່າແຮງບົ່ມຊ້ອນຂອງກົມກອງ ເພື່ອປັບປຸງກໍ່ສ້າງກົມກອງໃຫ້ເຂັ້ມແຂງຮອບດ້ານ.